ໄປເຫັນບ່ອນອື່ນ ບໍ່ໄປໄດ້ເນາະ. ຖ້ວມແລ້ວ ຖ້ວມແລ້ວ ຄືບໍ່ອອກ? ມັນຊິຫົກກອງແລ້ວຫັ້ນນະ. ອອກແລ້ວ. ມັນຊິຫົກກອງແລ້ວຫັ້ນ. ນ້ຳຖ້ວມກອງແລ້ວ. ບໍ່ເປັນຫຍັງ ລົດຈັກບໍ່ໄດ້ຕິດເດ້. ເຮັດແລ້ວ ເຮັດແລ້ວ. ໄລຟ໌ສົດນີ້ໄດ້ເອ. ຮະ? ເອົາ ຕອນນີ້ເວລາ 6 ໂມງຍັງ 10 ນາທີ ອັບເດດສະຖານະການນ້ຳຖ້ວມວັດບ້ານທາງແບງ ຫຼັກ 20 ປາກກະດິງ ແຂວງບໍລິຄຳໄຊ. ໂອ້ ມາຢູ່ນີ້ 10 ກວ່າປີ ຫາກະເຫັນປີນີ້ລະນ້ຳຖ້ວມວັດນີ້ ນີ້ ກຸດອາດຕະມາລຽບຮ້ອຍເລີຍ. ເຂົ້າບໍ່ໄດ້ແລ້ວ ກຸດອາດຕະມາເຂົ້າບໍ່ໄດ້ແລ້ວ ຢູ່ບໍ່ໄດ້ແລ້ວ. ໂອ້ ນາຍບ້ານເອົາລົດໄຖມາແກ່ຄົນ. ຢູ່ກາງວັດນີ້ພຽງກົກຂາດຽວນີ້. ຊິຈັກລະແມ່ ລະວັງເດີ ກູຈະພໍ້ກັນເດີ ຈະຂັ້ນດຽວເດີ. ໂອ້ ຢູ່ນີ້ 10 ປີກໍບໍ່ເຄີຍເຫັນຈັກເທື່ອ ນ້ຳຖ້ວມວັດ ມາເຫັນປີນີ້ລະນີ້. ນາຍບ້ານກໍຈົນແກ່ສົ່ງ ນາຍບ້ານກໍໄດ້. ອັນຕະລາຍ ອັນຕະລາຍປີນີ້. ກຸດຄູບາເຂົ້າໄປແລ້ວ ປ່ອຍວາງແລ້ວ ໃຫ້ມັນຖ້ວມໂລດ. ມັນຢາກຖ້ວມຫຍັງ ມັນຖ້ວມໂລດ. ວາງແລ້ວ ບໍ່ເອົາແລ້ວ. ພວກແລກຈົນຖອຍແລ້ວຫັ້ນນະ. ອັນນີ້ກາງວັດນີ້ ເດີ່ນວັດນີ້ ພຽງກົກຂາດຽວນີ້. ປ່ອຍວາງແລ້ວ ປ່ອຍວາງແລ້ວ ມັນຖ້ວມໂລດ. ອອກມາໄດ້ ຢ່າຟ້າວເອີຍ ອອກບໍ່ໄດ້ເດ້ ອອກມາໄດ້. ຄືຢູ່ອາລາມພຸ້ນເດີ. ພຽງກົກຂາແລ້ວນີ້ ອາລາມກໍຍັງແຕ່ສາມຂັ້ນ ສີ່ຂັ້ນໜຶ່ງນີ້. ໂອ້ ເຮືອນຄົວກໍລຽບຮ້ອຍນີ້. ຂັ້ນໄດອາລາມສູງບໍ່ສູງ ຍັງສາມຂັ້ນໜຶ່ງ. ລຽບຮ້ອຍ ທາງພຸ້ນກໍໄດ້. ວັດທາງແບງຫຼັກ 20 ບ້ານວຽງຄຳ ປາກກະດິງ ແຂວງບໍລິຄຳໄຊ. ເບິ່ງທາງຂ້າງນີ້ ຂ້າງນີ້ກໍລຽບຮ້ອຍ ເຮືອນຄົວນີ້ກໍລຽບຮ້ອຍ. ເສືອນ້ອຍລຸຍນ້ຳແຕ່ເຊົ້າ. ນແນວໃດ ທາງອື່ນ ບ້ານອື່ນ ຖ້ວມຄືກັນຢູ່ບໍ່? ເຂດເມືອງປາກກະດິງ ຫຼືວ່າເຂດເມືອງອື່ນ ເມືອງແຂວງອື່ນ. ທາງແບ່ງຫຼັກ 20 ນີ້ລຽບຮ້ອຍເດີ ວັດປີນີ້ເດີ. ລົດເຂົາອອກຍັງນີ້ ອອກຫຳ ຍັງເຫຼືອແຕ່ໂນນສິມ ເຂົ້າໝົດທຸກທາງ ທາງນີ້ແຮ່ງເຕັກ. ຂຶ້ນຢູ່ທາດນີ້ແຫຼະ ບ່ອນມັນສູງນີ້ແຫຼະ. ໄປຂຶ້ນຢູ່ຈອມທາດບໍ່ນີ້ ພິລຶກແທ້ປີນີ້. ຖ້ວມວັດແລ້ວປີນີ້. ມາຄັ້ງນີ້ ຫຼາຍໆ ເຄີຍເຫັນ ເຄີຍເຫັນປີນີ້. ປີແລກ. ອອກໄປກິນທາງຮ້ານລຽບຮ້ອຍ. ໃຫ້ແຕ່ມີທາດນີ້ ຢູ່ທາດນີ້ແຫຼະ ຢູ່ເທິງທາດນີ້ແຫຼະ. ນີ້ອອກຫຍັງ ລອຍນ້ຳເລີຍ ອອກລຳພອນລອຍນ້ຳເລີຍ ອອກລຳພອນລອຍນ້ຳແລ້ວ. ທາງນີ້ ທາງນີ້ ທາງນີ້. ໂອ້ ຖ້ວມວັດປີນີ້ ໂອ້. ເຄີຍຖ້ວມກໍຖ້ວມ ເກົ່າກໍເຄີຍຖ້ວມຢູ່ຫຼາຍປີແລ້ວແຫຼະ ແຕ່ວ່າຄູບາມຢູ່ນີ້ 10 ປີແລ້ວ ຍັງບໍ່ເຫັນຖ້ວມ ແລ້ວກໍເຫັນປີນີ້ແຫຼະ ຖ້ວມວັດ. ນີ້ຍັງຕົວທາດນີ້ລະນີ້ ມາຢູ່ທາດນີ້ເດີ. ເຮືອນໂຕຖ້ວມເຂົ້າບໍ່? ເຮືອນໂຕເຂົ້າໃນເຮືອນເລີຍ. ໂອ້ ຢູ່ບໍ່ໄດ້ເລີຍເນາະ. ຄູບາເຂົ້າບໍ່ໄດ້ແລ້ວ ເຄິ່ງຂຸດແລ້ວ ປ່ອຍວາງແລ້ວ ມັນຈະຖ້ວມ ຖ້ວມຊະ. ພໍ່ເຖົ້າ ອອກມາເດີ ບໍ່ໄດ້ເດີ. ເຮົາຫວັງວ່ານ້ຳຊິລົງໄວໆເນາະ ຝົນກໍເຊົາຕົກແລ້ວນີ້ ຊິບໍ່ຖ້ວມໂດນຕິ. ໄວໆເດີ ນ້ຳເດີ. ນີ້ກາງວັດ. ລຽບຮ້ອຍ. ລຽບຮ້ອຍ ກຸດຄູບາເຄິ່ງກຸດລະ ເຂົ້າບໍ່ໄດ້ລະ ເຮົາຢ່າມັນ. ເອົາ ນີ້ແຫຼະ ເດີ ນ້ຳຖ້ວມເມືອງທ່າແຂກນີ້ ແຍກ ປກສ ເບິດເລີຍ ບໍ່ເຄີຍມີມາຫຼາຍສິບປີເປັນແນວນີ້ ຫາກະມີມາໃນປະຫວັດສາດ ພາຍໃນ 10 ປີ ນ້ຳຖ້ວມຫົນທາງສາມແຍກ ປກສ ເມືອງທ່າແຂກ ເບິ່ງເອົາເດີ ນ້ຳຖ້ວມ ເບິ່ງເອົາແມ່ຄ້າຊາວຂາຍໜ້າໂປສຕຳຫຼວດເມືອງທ່າແຂກ ແຂວງຄຳມ່ວນ ເບິດເລີຍ. ປາດໂທ້ ນ້ຳຄືມາຫຼາຍແທ້ປີນີ້ ເບິ່ງໜ້າ ປກສ ທາງໄປຫຼັກ 2. ນ້ຳຖ້ວມເມືອງທ່າແຂກນີ້ ຢູ່ໜ້າອາເມຊອນນີ້ ເບິດເລີຍ ນ້ຳຖ້ວມ ຢູ່ໜ້າອາເມຊອນນີ້ເດີນີ້. ປາ ໂອ້ຍ ມາໄລຟ໌ສົດຢູ່ນີ້. ໃນຮອບ 10 ປີ ນ້ຳຖ້ວມແບບນີ້ ບໍ່ຄ່ອຍມີນ້ຳຖ້ວມແຮງປານນີ້ຈັກເທື່ອ. ນ້ຳຖ້ວມແຮງເສັ້ນຫຼັກ 2 ເບິດເລີຍ ໄປຈົນບໍ່ໄດ້. ນີ້ເດີ ເສັ້ນຫຼັກ 2 ນີ້ ນີ້ຊະ ເສັ້ນຫຼັກ 2 ນ້ຳຖ້ວມແຮງ ເດັກນ້ອຍຈະມາຫຼິ້ນນ້ຳ ຢູ່ໜ້າອາເມຊອນເລີຍເດີນີ້ ນີ້ເດີ. ເບິ່ງນ້ຳຖ້ວມ ລົດຊ້ຳເກືອບໄປບໍ່ໄດ້ເລີຍ. ນ້ຳຖ້ວມກາງເມືອງທ່າແຂກ ນ້ຳລົ້ນຫ້ວຍລົ້ນຮ່ອງເລີຍ. ນ້ຳມາຫຼາຍແທ້ຫຼາຍວ່າປີນີ້. ເບິ່ງເດີ ນ້ຳຖ້ວມຕົວເມືອງທ່າແຂກ ເສັ້ນຫຼັກ 2 ເສັ້ນຫຼັກເລີຍ ຖ້ວມຈົນເບິດທຸກບ່ອນ. ອັນນີ້ໜ້າໄປສະນີເດີນີ້ເດີນີ້ ຝົນຍັງຕົກແຮງຢູ່. ນີ້ໜ້າໂປສຕຳຫຼວດ ນ້ຳຖ້ວມຈົນເບິດເລີຍ ເບິ່ງລົດສັນຈອນໄປມາຈົນບໍ່ໄດ້. ປາດໂທ້ ນ້ຳຝົນຄືມາແຮງແທ້ປີນີ້ ອະລັງການເລີຍ. ຝົນຕົກແຮງຊະເຫຼືອເກີນ. ນ້ຳຖ້ວມກາງເມືອງເລີຍ. ຖ້ວມແທ້ຖ້ວມວ່າ ລົດກໍຈະຊິໄປບໍ່ໄດ້ແລ້ວນີ້ ເສັ້ນຂຶ້ນທາງຫຼັກ 2 ນີ້.